ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າເດີ ເກົ່າຄືເດີມ ເພີ່ມເຕີມກະຢູ່ໂຄກຢູ່ປ່າເດີພີ່ນ້ອງເອີຍເນາະ. ຢູ່ໂຄກຢູ່ປ່າ ທົ່ງໄຮ່ທົ່ງນາກະແມ່ນເນາະ. ມື້ນີ້ເຮົາກະລະເດີນທາງມາພີ້ແຫຼະ ທາງເມືອງອາດສະພອນພີ່ນ້ອງເອີຍເນາະ. ຊິວ່າເຂດເມືອງອາດສະພອນກະແມ່ນເນາະ ແຂວງສະຫວັນນະເຂດເດີ. ໂອ້ຍ ແຖວນີ້ໜ້າຊິເປັນໂຄກ ຄັນຊິວ່າໂຄກກະໂຄກເຫັດລະງອກລະໂງກ ດອກກະຈົງກະຈຽວໜ້າຊິອອກເນາະ ແຖວນີ້ເນາະ ຄິດວ່ານະ. ເຮົາເບິ່ງຊື່ໆເນາະ ເບິ່ງໃນຕາຊື່ໆດອກ ເບິ່ງທຳເລມັນ. ພໍດີຜ່ານມາພີ່ນ້ອງເອີຍເນາະ ເຫັນຄອບຄົວໜຶ່ງເນາະ ທີ່ວ່າເພິ່ນຢູ່ໃນກະຕູບກະຕ໋ອບເນາະ ເພິ່ນຢູ່ໃນກະຕູບກະຕ໋ອບ ແລ້ວກະຢູ່ກັນສອງເຖົ້າວ່າຊັ້ນເນາະ. ຄ່ອນຂ້າງຊິລຳບາກບໍ່ ຫຼືວ່າຈັ່ງໃດ ອັນນີ້ກະດີເນາະ. ດຽວຈັ່ງໄປສອບຖາມເຖິງທີ່ໄປທີ່ມາເນາະ ຂອງສອງເຖົ້ານີ້ວ່າເຂົາຢູ່ກັນຈັ່ງໃດຫັ້ນນະເນາະ. ເຂົາບໍ່ມີລູກມີເຕົ້າບໍ່ ຄືວ່າອອກມາຢູ່ນຳໄຮ່ນຳນາຊື່ໆບໍ່ ອັນນີ້ກະດີເນາະ. ຈັ່ງໄປໂອ້ໄປລົມ ແລ້ວກະໄປສຳພາດ ໄປຖາມເຖິງເນື້ອໃນໃຈຄວາມເນາະ ທີ່ໄປທີ່ມານຳກັນນັ້ນແຫຼະພີ່ນ້ອງເອີຍເນາະ ວ່າເຂົາເຈົ້ານີ້ມີລູກມີເຕົ້າ ມີໄຮ່ມີນາ ມີເຮືອນມີຊານບໍ່ ຫຼືວ່າບໍ່ມີເນາະ. ຈັ່ງວ່າມາຢູ່ກະຕູບກະຕ໋ອບແບບນີ້ນະເນາະ ຫຼືວ່າຜູ້ເຖົ້າແຫຼະມັກຢູ່ໄຮ່ຢູ່ນາບໍ່ ອັນນີ້ກະບໍ່ຮູ້ເນາະ. ຈັ່ງໄປເວົ້າໄປຄຸຍເນາະ ໄປທຳຄວາມຮູ້ຈັກເນາະ. ໄປພີ່ນ້ອງເອີຍ ຕອນນີ້ກະມາຮອດມາເຖິງເປັນທີ່ຮຽບຮ້ອຍ ນີ້ແຫຼະ ຢູ່ໃນກະຕູບກະຕ໋ອບເນາະ. ບັນຍາກາດນີ້ເຂົາຮຽກວ່າໄຮ່ນານາກວ້າງເນາະ. ມັນແມ່ນຂອງລາວເບິດບໍ່ອັນນີ້ ຫຼືວ່າຈັ່ງໃດເນາະ. ໄປ ຈັ່ງໄປໂອ້ໄປລົມ ແລ້ວກະໄປທຳຄວາມຮູ້ຈັກກັບສອງເຖົ້າເພິ່ນນຳກັນ. ມາກັນສາມຄົນພີ່ນ້ອງເອີຍ ມື້ນີ້ກະດີ ມາກັນສາມຄົນ ຜ່ານມາເຫັນເນາະ ຊິເປັນຈັ່ງໃດ ຝາກກົດໄລກົດແຊ. ອັນນີ້ກະລົດເຮົາເດີ ບໍ່ແມ່ນລົດຊຸມເພິ່ນເນາະ. ມາກັນສາມຄົນ ບ່າວແອນເພິ່ນນຳ. ໂດຍ ເອົາ ສະບາຍດີບ່າວແອນ ສະບາຍດີ ເນາະ. ເອົາຢູ່ນີ້ເລີຍບໍ່? ເອົາ ໂດຍ ສະບາຍດີພໍ່ກັບແມ່. ສະບາຍດີ. ສະບາຍດີຢູ່ບໍ່ເຈົ້າກະດີ? ບໍ່ໄດ້ເປັນຫຍັງຕິ? ບໍ່ໄດ້ເປັນຫຍັງ ຢູ່ດີມີແຮງເນາະ. ທຸກຍາກປາກໝອງນີ້ແຫຼະລູກເອີຍ. ທຸກຍາກປາກໝອງຊື່ໆ. ໂອ້ ໂດຍ ພໍ່ໄປນັ່ງໃກ້ໆກັນພຸ້ນກະໄດ້ ມັນຈັ່ງຊິ ເຮົາຊິໄດ້ວາງກ້ອງງ່າຍໆເນາະ. ເຮືອນບໍ່ນີ້ ຫຼືວ່າຖຽງນາ? ເຮືອນກະແມ່ນ ເຮືອນກະແມ່ນ. ຢູ່ໃນນີ້ຕະຫຼອດ ຢູ່ນີ້ຕະຫຼອດ ບໍ່ຈັກຍາມແລງຍາມຝົນ ຢູ່ນີ້ຕະຫຼອດ. ຢູ່ກັບຜູ້ໃດນີ້ນະ? ຢູ່ສອງເຖົ້ານີ້ແຫຼ້ວ ລູກກະໄປຫາເງິນ ກະເຂົາກະພໍກຸ້ມປາກກຸ້ມທ້ອງເຂົາລູກເອີຍ. ສະບາຍດີເດີແມ່ຕູ້ ພໍ່ຕູ້ ສະບາຍດີ. ສະບາຍດີ. ຄືວ່າກຸ້ມແຕ່ປາກແຕ່ທ້ອງເຂົາ ເຂົາກະມີຄອບມີຄົວບໍ່ ຫຼືວ່າຈັ່ງໃດ? ມີຄອບມີຄົວ. ໂອ້ ລູກນະຈັກຄົນ? ລູກສາມຄົນ ຜູ້ຍິງສອງ ຜູ້ຊາຍຜູ້ໜຶ່ງ ເຂົາໄດ້ຄອບຄົວໝົດແລ້ວ ແລ້ວເຂົາໄປ. ໂອ້ ໂດຍ ຍັງແຕ່ສອງເຖົ້ານີ້ແລ້ວ. ລູກເຕົ້ານະມີຄອບຄົວເບິດແລ້ວ? ມີແລ້ວ ຍັງຜູ້ຫຼານະຍັງ. ເພິ່ນໄປໃສຜູ້ຫຼານ? ຜູ້ຫຼານະຢູ່ສະຫວັນນີ້. ລູກສາວບໍ່? ລູກສາວ ລູກສາວຫຼ້າ. ໂອ້ ອາຍຸຈັກປີແລ້ວແມ່ ລູກສາວຫຼ້ານະ? 16. ໂອ້ 16 ປີເນາະ. 16 ປີປາຍ. ໂດຍ ໂອ້ຍ ຍັງໂສດຢູ່ບໍ່? ໂສດຢູ່. ໂອ້ຍ ຢາກເຫັນໜ້າເຫັນຕາເດ້ເນາະ ອັນນີ້. ເພິ່ນໄປເຮັດວຽກເຮັດງານບໍ່? ເຮັດງານ. ເພື່ອໃຫ້ FC ເບິ່ງນຳ. ໄດ້ໂທລະສັບ ຈະໂຕຜູ້ເຈົ້າ ເຫັນໝູ່ຫຼິ້ນແລ້ວຈະໄດ້. ແບບບໍ່ຢາກໄດ້ເນາະ ທັງພໍ່ທັງແມ່ນີ້ບໍ່ມີແນວຊື້ໃຫ້. ບໍ່ມີຫຍັງແມ່ນະ. ກະໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດຢູ່ ເຮັດກະເຮັດນຳຫຼັງໝູ່ແຫຼະ ເຮັດໄຮ່ເຮັດນາກະ ລົດໄຖນາກະບໍ່ມີ ເຮືອນຊານພີ່ຊ່າງກະບໍ່ມີຟືນບໍ່ມີໄຟ. ຢູ່ໄປນີ້ແລ້ວ. ໄດ້ປີລະຈັກສອບເຂົ້ານະ? ປີໜຶ່ງ 30 ປາຍ. ກະກຸ້ມບໍ່? ກຸ້ມ ຊິບໍ່ໄດ້ກຸ້ມແຫຼະລູກເອີຍ ເດືອນ 9 ເດືອນ 10 ຫາລ່ຳຫາຢືມ ຫາລ່ຳຫາຢືມ ແລ້ວກະບາດນັ້ນກະໃຊ້ໃຫ້ເຂົາກະໝົດໄປ ເຂົາກະໄດ້ບໍ່ກຸ້ມແຕ່ລະປີນະ. ປັດຈຸບັນນີ້ຍັງເທົ່າໃດເຂົ້າຊະ? ຍັງເຈັດສອບຢູ່ນີ້ນະ. ເຈັດສອບ. ເຈັດສອບ. ຮອດໃສກິນຕົວນີ້ຫາເດືອນ 9 ເດືອນ 10. ໂດຍ. ມັນຊິບໍ່ເບິດວ່າຊະ ເບິດ. ມັນກະເຂົາບໍ່ມາໝົດ ກະເຂົາມາໝົດນີ້ ໝົດແລ້ວ. ຄັນລູກມາໝົດ. ໂອ້ ລູກເຕົ້າບໍ່ມາກັນເບິດ. ແຕ່ມາເບິດກໍ ເຂົາກໍໄປຫາເຊື້ອປະເຊື້ອທອງເຂົານັ້ນແຫຼະ. ເຂົາກໍມາຢູ່ນຳກັນເບິດກໍເປືອງແລ້ວເນາະ. ໝົດ ຄອບຄົວໃຜຄອບຄົວມັນແຫຼະເນາະ. ເອີ ເຂົາກໍໄດ້ຄອບຄົວແລ້ວ ເຂົາກໍໄປຫາເຊື້ອທອງໄປທອງມັນນະ ຍັງແຕ່ສອງເຖົ້ານີ້ແຫຼະຢູ່ນີ້. ຫາກິນໄປ. ໂທດເດີ ຂໍອະນຸຍາດຖາມ ພໍ່ຊື່ວ່າຈັ່ງໃດ? ເງິນ. ພໍ່ເງິນ. ແມ່ນແລ້ວ. ແມ່ເດ້ສະ ແມ່ຫຍັງ? ທິ ທິ ແມ່ທີ ທິ ທິ ທິ. ອໍ ພໍ່ເງິນແມ່ທິ. ແມ່ນແລ້ວ. ໂອ້ ແມ່ທິອາຍຸຈັກປີເນາະ? ຂໍອະນຸຍາດຖາມ ປັດຈຸບັນນີ້. 49. ໂອ້ 49. ພໍ່ເງິນເດ້? 60. ໂອ້ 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 ຜົວເພິ່ນກໍຊິອາຍຸຫຼາຍກວ່າຈັກໜ້ອຍເນາະ. ລື່ນກັນປະມານ 10 ຂວບ ພີ່ນ້ອງເອີຍ. 10 ປີ. 10 ປີເນາະ. ກໍຄືທາງແມ່ນີ້ກໍບໍ່ໄດ້ເຂົ້າເມືອບ້ານເມືອເມືອງເລີຍເນາະ. ເມືອຢູ່ ເມືອຢູ່ ຄັນມີວຽກມີການ ມີວຽກມີການນະເມືອ. ເມືອຢູ່. ກໍຄືວ່າແຫຼະເນາະ ເມືອບ້ານກໍມັນແບບວ່າບໍ່ມີບ່ອນຢູ່ບ່ອນເຊົາເນາະ. ເອີ ບໍ່ມີບ່ອນຢູ່ບ່ອນເຊົາ ກໍເລີຍຢູ່ນີ້ແຫຼະ ນີ້ຢູ່ນຳຄອບນຳຄົວນີ້ແຫຼະ. ຢູ່ສອງເຖົ້ານີ້ເນາະ. ເອີ ຢູ່ສອງເຖົ້ານີ້. ແລະແຕ່ລະມື້ນີ້ໄປຫາຫຍັງກິນເຂົ້າກິນນ້ຳ? ຫາ ກົບຫຍັງຂຽດໄປນີ້ແຫຼະ. ຫາເຍີງໄປນີ້ແຫຼະ ກົບຂຽດກະປູ. ເຫັດອອກແລ້ວບໍ່? ບໍ່ ຍັງບໍ່ອອກເຫັດ. ດອກກະຈຽວເດ້? ດອກກະຈຽວກະຍັງ. ຄືຊິຫຼາຍເນາະ ຢູ່ນີ້ເນາະ. ຫຼາຍຢູ່ ຄັນມັນອອກ ຝົນກໍບໍ່ຕົກໝົດປີນີ້ ກະແຕ່ເດືອນ ໂດຍ ໂດຍ 11 12. ກົບ ອຶ່ງ ເຫັດລະໂງກນີ້ຫຼາຍບໍ່? ຮອດຍາມມັນນີ້ຫຼາຍຢູ່ບໍ່? ຫຼາຍຢູ່. ເອີ ພໍໄດ້ກິນຢູ່ໄດ໋. ອໍ ຫຼາຍແຕ່ກໍພໍໄດ້ກິນ. ຢູ່ນີ້ນ້ຳໃນໃຊ້ແນວໃດນີ້? ໄປເອົາມາແຕ່ໃສນ້ຳນະ? ໄປເອົານຳເຂົາຢູ່ຖຽງຕົວນັ້ນ. ໂອ້ ຖຽງພາກທາງພຸ້ນບໍ່? ເອີ ຖຽງພາກທາງ ຂາຍຢູ່ຫັ້ນ. ຂາຍຫັ້ນເດ້. ໂດຍ ເອົານຳ ໄປຫາມເອົານຳ. ຖຽງນະບໍ່ມີຄົນນອນບໍ່ພໍ່? ຖຽງນະບໍ່ມີຄົນນອນ. ບໍ່ ບໍ່ມີ. ແຖວນີ້ມີແຕ່ຊຸມເຈົ້າສອງຄອບຄົວນີ້ນອນເນາະ. ເອີ ສະຫຼຸບແລ້ວນີ້ ອັນໃນຄອບຄົວນີ້ມີຫຍັງແດ່? ມີແຕ່ເປັດໄກ່ນີ້ບໍ່? ເອີ ມີເທົ່ານີ້ແຫຼະ. ລ້ຽງຫຼາຍຢູ່ບໍ່ເປັດໄກ່? ບໍ່ນາ ນີ້ນະ ມີແຕ່ໄກ່ ເປັດກໍບໍ່ມີ. ເທົ່ານີ້ແຫຼະ. ຕໍ່ໄກ່ສອງສາມໂຕນີ້ແລ້ວ. ອໍ ກໍຄືໄດ້ຍິນວ່າແມ່ວ່າ ອັນໄກ່ນີ້ມີທັງເຈົ້າເມືອງເອົາໃຫ້ບໍ່ ເມື່ອກີ້ນີ້ຄືວ່າ? ເອີ ໄກ່ເຈົ້າເມືອງນັ້ນແຫຼະໃຫ້ໂຕນີ້ນະ. ໄປຢູ່ ເຮັດງານ ຢາກໄດ້ລ້ຽງນີ້ນະ ฉัນກໍບໍ່ໄດ້ລ້ຽງເນາະ ຄັນເພິ່ນບໍ່ເຮີກໍ ແລ້ວເຂົາຈະມາລະຂໍນຳເພິ່ນ. ໂອ້ ໄປເຮັດວຽກນຳເພິ່ນ. ສອງໂຕເພິ່ນເຮີນະ ກໍບໍ່ໄດ້ຫຼາຍດອກ. ເພິ່ນໃຫ້ໄກ່ມາສອງໂຕ. ເອີ ຄິດ ຢູ່ນຳເພິ່ນຈັກປີນະແມ່? ປີໜຶ່ງ. ອໍ ຢູ່ນຳເພິ່ນນະປີ ໜຶ່ງ ປີໜຶ່ງບໍ່ໄດ້ເຮັດນານີ້ ແລ້ວກໍມາເຮັດປີແລ້ວນີ້. ປະໄວ້ໃຫ້ມັນບໍ່ມີຄົນເຮັດບໍ່? ນ້ອງຊາຍເຮັດ ນ້ອງຊາຍເຮັດ ຖຽງຫຼັງນັ້ນ. ນານີ້ຈັກໄຮ່? ອັນນີ້ຮອດບໍ່ 10 ໄຮ່? 13. 13 ໄຮ່. 13 ໄຮ່. ໂອ້ ໂຕນາຊຸມເຈົ້ານະບໍ່? ເອີ ຮອດຄັນໜອງນີ້ບໍ່? ເອີ ຮອດຄັນໜອງຫັ້ນແຫຼະ. ໜອງນັ້ນນະຂອງເຂົາ ໜອງນັ້ນນະ ສະເພາະແຕ່ຂ້ອຍນະ 13. ໂອ້ ຂຶ້ນມາ ລວມໝົດ. ເອີ ຂຶ້ນມາ ເຖິງນາໂຄກຊ້ຳເນາະ. 13 ເອີ ນາໂຄກ. ນາແບບວ່າພໍ່ແມ່ແປງໃຫ້ບໍ່ ຫຼືວ່າ? ຊິຂາດບໍ່ໄດ້ເວົ້າ. ເອີ ເອີ ບໍ່ລະຂາດຫັ້ນນະ. ມູນແຕ່ກີ້ເນາະ ພໍ່ແມ່ແບ່ງໄວ້ໃຫ້. ນ້ຳຂາດນະ ບໍ່ວ່າລະ ຄັນນະຂາດ ສອງສາມປ່ອງພຸ້ນຫາ. ເພາະວ່າມັນເປັນນາດິນຊາຍເນາະ. ເອີ ດິນຊາຍ ດິນປົງກໍແມ່ນ ດິນຊາຍ. ເພິ່ນກໍຢູ່ສອງເຖົ້າເນາະ ລູກເຕົ້າກໍໂທມາຫາຢູ່ບໍ່? ໂທຢູ່ ໂທຢູ່. ແຕ່ວ່າເພິ່ນກໍຄອບຄົວໃຜຄອບຄົວມັນແລ້ວເນາະ. ເອີ ແມ່ນ. ແມ່ນແລ້ວເນາະພີ່ນ້ອງ. ແມ່ນ ເອີ ເພິ່ນກໍຢູ່ໄປແບບນີ້ແຫຼະເນາະ. ເອີ ຢູ່ສອງເຖົ້າເນາະພີ່ນ້ອງ ເພາະວ່າເຮົາຜ່ານມາເຫັນຄອບຄົວເພິ່ນເນາະ ເພາະມັນເປັນທາງຜ່ານຫັ້ນນະ. ກໍເລີຍແວະ ກໍເລີຍແວະເຂົ້າມາຖາມເບິ່ງ. ເອີ ເພິ່ນກໍວ່າ ຄັນເວົ້າວ່າເຮືອນກໍແມ່ນ ແມ່ນ ຖຽງນາກໍແມ່ນ. ເອີ ແມ່ນ ຢູ່ໃນນີ້ຕະຫຼອດ ບໍ່ໄດ້ເຂົ້າບ້ານເຂົ້າເມືອງ ຢູ່ນີ້ຕະຫຼອດ. ເນາະ ເຂົາເຈົ້າວ່າມີວຽກມີງານຈັ່ງເຂົ້າໄປ. ເອີ ມີວຽກບ້ານການເມືອງໄດ້ເຂົ້າໄປ. ເຮືອນກໍແມ່ນ ນາກໍແມ່ນ. ແບບວ່າຝົນຕົກນ້ຳລົງນີ້ບໍ່ປຽກບໍ່? ບໍ່ ບໍ່ປຽກໃດ ເພິ່ນມຸງລົງມາຊັ້ນເນາະ ເພິ່ນມຸງເປັນກະເທີບລົງເນາະ ພີ່ນ້ອງ ນີ້ ເພິ່ນມຸງຢູ່ຊີ້ເນາະພີ່ນ້ອງ. ຄັນແມ່ນແປຂັງໝົດກໍຮ້ອນແລ້ວເນາະ. ແຖວມັນເຂົາອັດຄັນໃໝ່ໆນີ້ ຄັນນ້ຳແກ້ງຂຶ້ນມານີ້ຖ້ວມໝົດ. ໂອ້ ນ້ຳຂຶ້ນມາຮອດພີ້ ຮອດໃດ ມັນຢູ່ມາແຕ່ເຊພຸ້ນໃດ ໂຫຍໄດ໋ນີ້ ໄດ໋ວິດ ນີ້ໂຫຍ ສຸດກາງນາ ມີນ້ຳແກ້ງມາອີກບໍ່ນີ້ນະ? ມີໃດ໋. ຂຶ້ນມາວາງອັນຄັນໜອງອັນນັ້ນແຫຼະ ທາງພີ້ນະ ຊິບໍ່ໄດ້ຢ້ານ. ມັນໂຄກແລ້ວທີນີ້ເນາະ. ເອີ ຂ້ອຍເຫັນ ກວ້າງ ຖົມໝົດນາເຂົາ ນາໝູ່ຈັກຢູ່ລຸ່ມ ນາເຂົາເນາະ ແຕ່ຫຼັງ ຄືເຄື່ອງຂອງກໍປະໄວ້ໄປຊີ້ເລີຍເນາະ. ເວລາໄປຫັ້ນໄປນີ້ຄົນບໍ່ໄດ້ລັກບໍ່? ບໍ່ແລ້ວ ຜູ້ຢູ່ຜູ້ໄປນັ້ນແຫຼະ. ປ່ຽນກັນໄປ. ສົມມຸດຜົວໄປເມຍຢູ່. ລັກຢູ່ລັກນາ. ໂອ້ ຢູ່ນີ້ແລ້ວ. ຄັນໄປໝົດກໍເຂົ້ານ້ຳຈຳປາເຂົາແບກໄປກໍແລ້ວແລ້ວເນາະ. ແລ້ວ ແຮງບໍ່ໄດ້ກິນຊ້ຳ. ແມ່ນ ລັກໄວ້ ເຂົ້າສານນີ້ກໍເທື່ອໜຶ່ງ 4 ປີນັ້ນ. ເອົາໄວ້ໃນຖຽງນີ້ແຫຼະ ເຂົາຕັກເອົາໄປເສີຍ ເຂົາໄປຫາເຫັດ ໄວ້ໃນເຮືອນໃນຖຽງ. ພວກມາຫາເຫັດລັກ. ເຂົາຈະກິນ ເຂົາກໍບໍ່ມີເຂົ້າກິນ ອົດວ່ານີ້ເນາະ. ມາບໍ່ຕົກໃຈບໍ່? ໂຍ ຕົກໃຈ ກິນແລ້ວກໍເອົາເລີຍ. ຈັກຊິໄປເວົ້າກັບຜູ້ໃດເນາະ ບໍ່ເຫັນ. ຈັກໃຜລັກເນາະ. ບໍ່ຮູ້ຈັກ ເຮົາບໍ່ທັນໂຕ ມາແລ້ວເຫັນເຂົາເຮຍາຍຢູ່ບໍ່ທັນໂຕ ເຂົາເອົາໄປແລ້ວວ່າ ເຂົາກໍພາຍເຊືອກະຕາເຂົາເມືອໄປ. ສົມມຸດວ່າເຂົ້າເບິດນີ້ ໄປເອົາໃນໃສກິນບັດນີ້? ຫາລັກຫາຢືມ ຫາຢືມກິນ ເຂົາບໍ່ມີນະ. ເຂົາຜູ້ໃດນະມີຢູ່ ມື້ 10 ໝື່ນນະ ເຮົາເອົາ 10 ໝື່ນນະ ເອາະ 15. ໂອ້. ຫາ ກໍແຮ່ງໄດ້ໃຫ້ເຈົ້າ ກິນໃນນັ້ນແຫຼະ ເຂົາຜູ້ໃດນະ. ຄືເຮົາໄປຢືມນີ້ ເຮົາກໍມີແນວແລກບໍ່ ຫຼືວ່າ ບໍ່ແລ້ວ ເຂົ້າຂຶ້ນເລົ້າບໍ່ນີ້? ເຂົ້າຂຶ້ນເລົ້າ ບັດເຮົາເຮັດເຂົ້ານີ້ແລ້ວກໍເອົາໃຫ້ເຂົາ ເອົາໃຫ້ເຂົາ ເຂົ້າຂຶ້ນແລ້ວ ເລົ້າແລ້ວ ມັນແລ້ວເຂົາກໍແກ້ໄປໃຫ້ ເຂົາຄືນອີກ. ເຮົາເອົາຂອງເຂົານະ 15 15 ເຮົາເອົານະ 10 ຊອບ ເອົາໃຫ້ເຂົານະ 15 ຊອບ ຄືນເຂົາເປັນ 15 ເນາະ. ແລ້ວມັນຊິຍັງເຫຼືອເທົ່າໃດບັດນີ້ ຂອງເຈົ້າຂອງບັດນີ້? ລະບໍ່ກຸ້ມແຕ່ລະປີນະ. 10 ຊອບ ມັນຈຳເປັນເນາະ. ຄັນບໍ່ເຮັດແບບນັ້ນກໍບໍ່ໄດ້ກິນ ບໍ່ໄດ້ກິນ ຊິວ່າຈັ່ງໃດ. ຄັນເຮົາບໍ່ຢືມໝູ່ພັດບໍ່ມີແນວກິນເນາະ. ບໍ່ມີ ກໍຈຳເປັນຫັ້ນແຫຼະ. ຈຳເປັນ ຫາກິນໄປໃນນັ້ນແຫຼະ. ຢູ່ເມືອງຢູ່ນານະ ຂາຍໄດ້ ຫາຂາຍຜັກຂາຍໝີ່ ຫາເຊົ້າກິນຄ່ຳນະ. ອັນນີ້ເຈີຄືວ່ານັ້ນແຫຼະ ຫາກິນກໍກິນໄປຫັ້ນແຫຼະ ລຸໄມ້ລຸມັນອອກກໍຫາກິນລຸໄມ້. ບໍ່ ອັນນັ້ນມັນແດດນີ້ມັນບໍ່ອອກ ລຸໄມ້ກໍດີ. ການຊື້ຂອງກິນຄືໝູ່ນີ້ບໍ່ໄດ້ໄປຊື້ຈັກເທື່ອເລີຍເນາະ. ບໍ່ ບໍ່ມີ ບໍ່ມີ ບໍ່ໄດ້ກິນຈັກເທື່ອ. ຊິຫາມາຄິດແປ້ງນົວກໍເຖິງຍາກລູກເອີຍ. ກໍຫາກະຂາດກະຂາດໄດ້ ມາຄິດແປ້ງນົວໄດ້. ບໍ່ມີເງິນຊື້ນະ ກິນໄປ. ຊີວິດເນາະ. ຊີວິດ ຄິດເຫັນເຮົາແຕ່ກີ້ດອກ ຄັນແບບນີ້ນະ. ໝາກພິກແປ້ງນົວກໍຈົນຂາດເຂີນພຸ້ນລະເນາະ ເກືອ ຈົນຂາດເຂີນ ອີ່ຫຼີເດ້. ເພາະວ່າເຮົາຜ່ານມາແລ້ວຈຸດນີ້ນະ. ຄົນກໍໜ້າຊິຮູ້ເນາະ ພີ່ນ້ອງເນາະ. ເມື່ອໄດ້ມາຢູ່ໃນຈຸດໆນີ້ເນາະ ເກືອກໍຂາດເຂີນ ກໍຫາລັບຫາຢືມເອົານຳເຂົາ ບັດໄດ້ມາແລ້ວກໍສົ່ງໃຫ້ເຂົາ. ຄັນນັ້ນກໍຫາຂໍເອົານຳໝູ່ຜູ້ໃດນະແລ້ວ ໄດ້ມາແລ້ວກໍສົ່ງໃຫ້ເຂົາ. ດຽວເພິ່ນໃຫ້ເທົ່າໃດກໍເອົາ. ອາປູກໍຄິດສົງສານນະ ຄືວ່ານັ້ນແຫຼະລູກເອີຍ ລາງເທື່ອກໍບໍ່ເອົາ ຊື່ໆກໍມີ. ບາງຄົນກໍໃຫ້ຊື່ໆເນາະ. ໃຫ້ຊື່ໆ ມາຄິດແປ້ງນົວເອົາໄປກິນໂລດວ່າ ຜູ້ເຂົາມີແດ່ ມາໃຫ້ກໍຢ່າ ແລ້ວກໍກິນໄປ. ຄືເປັນວຽກເປັນງານນີ້ ທາງອັນໄທບ້ານເພິ່ນກໍຮອດບໍ່? ຮອດ. ເພິ່ນມາບອກຢູ່ພີ້ບໍ່ ເລີຍບໍ່? ມາບອກຢູ່ພີ້ເລີຍ ມາຫາຢູ່ພີ້ແລ້ວ. ເຂົາກໍຕັ້ງຫົວໜ້າຈຸຫົວໜ້າໜ່ວຍເດ້. ເພິ່ນກໍແຕ່ງຄົນໃຫ້ມາຫາຢູ່ພີ້ເລີຍເນາະ. ແລ້ວກໍເດືອນ 6 ນີ້ກໍຮອດແລ້ວນີ້ ຮອດແມ່ແລ້ວ. ດອງນີ້ນະ ເດືອນ 6 ອອກໃໝ່ 4 ຄ່ຳນີ້ກໍດອງ. ແລ້ວກໍ 14 ຄ່ຳນີ້ກໍດອງນີ້ ສອງຄົນແລ້ວມາບອກນະ ແລ້ວກໍໄປ. ແລ້ວໄປຊ່ອຍເພິ່ນເທົ່າໃດບັດນີ້? ເຮົາບໍ່ມີໄປຊິ 10 20 ນີ້ແລ້ວ. 10 20 ພັນນີ້ບໍ່? ຊ່ອຍຊ່ຳນັ້ນບໍ່ແມ່? ຊ່ຳນັ້ນ ຊ່ອຍນະ. ເຂົາຫັ້ນແຫຼະ ເຂົາຊ່ອຍໄດ້. ໂອ້ ເຂົາຜູ້ໃດຜູ້ມີເຈີຢູ່ 50 ແສນພຸ້ນແລ້ວ. ໂດຍ ເຂົາເງິນບາດກໍຢູ່ ອັນນີ້ນະ 10 20 ລູກເອີຍ ພໍແຕ່ເຂົາເຫັນໜ້າ ເຂົາບອກແລ້ວ ບໍ່ຕັດ ບໍ່ເສຍນ້ຳໃຈເນາະ. ແບບເຂົາຍັງບໍ່ຕັດ ແບບວ່າເຮົາທຸກເຮົາຍາກ ເຂົາກໍຍັງເຫັນ. ພໍໃຫ້ເຂົາເຫັນໜ້ານະ. ຄັນວ່າແຕ່ບໍ່ໄປກໍ ໂອ້ຍ ຄືບໍ່ເຫັນ ມັນມີເວກພີ່ຊ້າງຫາໄປ. ຢູ່ໃນບ້ານໃນເມືອງເພິ່ນເນາະ. ຢູ່ໃນບ້ານໃນເມືອງ ເອື້ອຍນ້ອງຜູ້ເຈົ້າໄປ. ຢ່າໄດ້ຊ່ຳບ້ານຊ່ຳເມືອງ ຊິບໍ່ໄດ້ແລ້ວ 10 ພັນ 20 ພັນນີ້ແລ້ວໄປ. ເຂົາກໍບໍ່ໄດ້ເວົ້າແນວໃດ ໄດ້ແລ້ວ ໄດ້ແລ້ວ ເຂົາເວົ້າ. ເພິ່ນກໍບໍ່ໄດ້ລັງກຽດເຮົາເນາະ. ບໍ່. ຢ້ານວ່າເຫັນເຮົາທຸກຍາກແລ້ວໄປບໍ່ຢາກປາກນຳ ບາງຄັ້ງຈັ່ງຊີ້. ແລ້ວກໍຜູ້ແຮນຜູ້ຫຍັງກໍບໍ່ມີແລ້ວ 5,000 ຂຶ້ນໄປນະ ມີແຕ່ພັນນີ້ແລ້ວ. ພັນກີບ ເທື່ອລະພັນກີບ ຜູກແຂນ ພັນກີບ ຜູ້ນັ້ນພັນ ຜູ້ນີ້ພັນ ຜູກນະກະແລ້ວໄປ ຄັນຍັງໝົດກະ 5000 ຜູກແຂນນະ. ຜູກແຂນເນາະພີ່ນ້ອງ. ຫາເງິນມາແຕ່ໃສໄປຜູກແຂນ ສົມມຸດວ່າມັນບໍ່ມີນີ້ ເອົາມາແຕ່ໃສ? ບໍ່ມີກໍຫາຢືມນຳ ຫາຢືມ ຫາຢືມອີກ. ແລ້ວກໍມາຫາຂາຍຫັ້ນຂາຍນີ້ກໍເຮີເຂົາ ແລ້ວກໍຫາໄດ້ກໍແທນເຂົາ. ແຕ່ຊິເຫິງແດ່ໜ້ອຍໜຶ່ງເນາະ. ເຫິງນັ້ນແຫຼ້ວ ຢູ່ແນວມັນບໍ່ມີເນາະ. ຕະກີ້ຫາຫຍັງເນາະ ບ້ານເຮົາ ເພາະວ່າໃນເມືອງຍັງພໍໄດ້ໄປອັນເຮັດຫັ້ນເຮັດນີ້ເນາະ. ແມ່ນ. ອັນນີ້ແບບວ່າບ້ານນອກບ້ານນາເຮົາ. ບໍ່ມີ ຢູ່ກາງປ່າກາງດົງເນາະ. ສະຫຼຸບແລ້ວມາຢູ່ໃນນີ້ຈັກປີແລ້ວ 10 ກວ່າປີແລ້ວບໍ່? 30. 30. 30 ປາຍ. ອໍ ຢູ່ແບບນີ້ຕະຫຼອດ. ຢູ່ແບບນີ້ ເປັນເຮືອນເລີຍເນາະ. ເປັນເຮືອນເລີຍ. ຟືນໄຟເດ້ຊະ? ບໍ່ມີ. ຟືນໄຟບໍ່ມີນະ. ໂຊລາເຊວກໍບໍ່ໄດ້ມີບໍ່? ບໍ່ ບໍ່ມີ. ບໍ່ໄດ້ມີພຽງເລີຍ. ໂຄມນັ້ນແຫຼະ ເຍີງນະ ໂຄມ ມີແຕ່ໂຄມນີ້. ຢູ່ນຳໂຄມ. ກໍເດີນແຈ້ງຊິກໍໄດ້ເດີນຂຶ້ນຢູ່ແຈ້ງໄດ້. ບໍ່ໄດ້ໄຕ່ກິນເຂົ້າຊື່ໆເນາະ. ໄຕ່ກິນເຂົ້າແລ້ວກໍມອດ. ອໍ ຄັນມີໂຊລາເຊວຍັງໄຄແນ່ເນາະ ຕິດມັນແຈ້ງເນາະ. ໄຄແດ່ ຄັນມີອັນນັ້ນນີ້ ບໍ່ມີ ຈັງແຕ່ໂຄມນີ້ແຫຼະ. ມີແຕ່ໂຄມນີ້. ຄັນແມ່ນ ຢາກໄດ້ຢູ່ບໍ່ໄຟໂຊລາເຊວ? ຄັນມີຜູ້ໃຫຍ່ໃຈດີຊື້ໃຫ້ກໍຢາກໄດ້ບໍ່ໂຊລາເຊວນະ? ຢາກໄດ້ນັ້ນແຫຼະ ບໍ່ເອົາແລ້ວລູກເອີຍ ຢ້ານເສຍເງິນນະບໍ່ເອົາ. ຄືທາງແມ່ນີ້ຢ້ານເສຍເງິນເພິ່ນ. ເລີຍບໍ່ຢາກເອົາ. ຄັນເພິ່ນເຮີທີ່ຊື້ຊິເອົານັ້ນແຫຼະ ບໍ່ໄດ້ ຄັນເສຍເງິນຊິບໍ່ເອົາລູກເອີຍ ບໍ່ເອົາ. ຄັນເອົາມາໃຫ້ແລ້ວເສຍເງິນນີ້ ທາງແມ່ກັບພໍ່ນີ້ບໍ່ເອົາ. ບໍ່ເອົາເດ້. ບໍ່ມີ. ມີເງິນນີ້ ຢ້ານບໍ່ມີໃຊ້ເພິ່ນ. ອໍ ແຕ່ວ່າໄຟເຮົາບ້ານ ເຮົາບ້ານກັບແມ່ກໍຄຶດຂີ້ງໍຢູ່ ຄູ່ຕາເດືອນ ເດືອນເທົ່ານັ້ນເດືອນເທົ່ານີ້ກໍ ໂອ້ຍ ຫາເງິນບໍ່ເປັນ. ບໍ່ມີເງິນຊິຄ່າໄຟໃຫ້ເຂົາ. ສົມມຸດວ່າເພິ່ນຄ່າໄຟຟ້າໃຫ້ກໍຢ້ານບໍ່ມີເງິນໃຊ້ໄຟຟ້າອີກ ເສຍຄ່າໄຟຟ້າອີກ. ຈັ່ງວ່າບໍ່ເອົາ. ບໍ່ເອົາ ເພິ່ນເອົາມາໃຫ້ກໍໄດ້. ບໍ່ເອົາ. ເຮັດແນວໃດ ງົງເດ້. ກັບໄຟໂຊລາເຊວນັ້ນຊິໄຄໄດ້. ກັບໄຟໂຊລາເຊວເລີຍເອົາເນາະ. ມັນບໍ່ເສຍເງິນນະ ໄຄແດ່. ຄັນໄຟຟ້ານີ້ບໍ່ເອົາ. ບໍ່ເອົາ ຕາເດືອນລະມາເກັບ ຕາເດືອນລະມາເກັບ ລະພັດບໍ່ມີເງິນເຮີເຂົາ. ເຈົ້າຊິເອົາມາແຕ່ໃສຕິ? ມາແຕ່ໃສ ຫາເງິນບໍ່ເປັນ. ຊື້ເປັດເກືອແປ້ງນົວທັງຍາກແລ້ວ. ຊື້ເປັດເກືອແປ້ງນົວຍັງຍາກຢູ່ ໃຫ້ໄຟຟ້ານີ້ແຮງບໍ່ເອົາເນາະ. ບໍ່ເອົາ. ແມ້ແຕ່ຊິຊື້ເກືອ ໝາກພິກ ແປ້ງນົວກໍຍັງບໍ່ມີເງິນຊື້. ຈັກຊ່ຳໃດພີ່ນ້ອງເອີຍ. ແມ່ນແຫຼະ. ເອົາແລ້ວ. ອັນນີ້ແຫຼະເນາະພີ່ນ້ອງເນາະ ອັນຖ້າຄົນໃດບໍ່ໄດ້ມາຢູ່ໃນຈຸດໆນີ້ອາດຈະບໍ່ຮູ້ເດ້. ແມ່ນ. ບາງຄົນຄິດວ່າ ໂອ້ ເງິນຊື້ເກືອຕັ້ງ 4-5 ພັນນີ້ ເປັນຫຍັງຄືຊິບໍ່ມີ. ໝາກພິກແປ້ງນົວກໍຍ້ອນວ່າຄວາມມັນບໍ່ມີແຫຼະພີ່ນ້ອງເອີຍ. ບໍ່ມີກໍຄືບໍ່ມີອີ່ຫຼີໃດ໋. ບໍ່ມີອີ່ຫຼີລູກເອີຍ. ຄືຜູ້ເພິ່ນມີນີ້ ໂອ້ຍ ຊື້ໝາກພິກເກືອແປ້ງນົວຊັ້ນນີ້ຍາກແພງເນາະ. ແມ່ນແຫຼະ. ເວົ້າ ອັນນີ້ລະຄຶດ ບໍ່ເຮົາບໍ່ເອາະ ແຕ່ລະມື້ນະ ຈັກຊິຫາໄປສັງ ຢູ່ໄປ. ກໍຢາກເຮັດຢູ່ເນາະ. ຢາກເຮັດ ຢາກກະທຳຢູ່ໄປສັງກະດີ. ແຕ່ມັນບໍ່ມີທາງຫາເນາະ. ບໍ່ມີທາງຫາ. ກໍຢາກປູກຜັກປູກຫຍ້າ ແຕ່ກໍບໍ່ມີນ້ຳ. ບໍ່ມີນ້ຳ. ນ້ຳໃນກໍບໍ່ມີ. ບໍ່ມີ. ຄືນ້ຳນີ້ກໍຍັງໄປຂໍນຳໝູ່ເນາະ. ຈະໄດ້ໄປຂໍນຳໝູ່. ນ້ຳກິນນ້ຳໃຊ້ກໍຍັງໄປຂໍນຳເຂົາ. ສົມມຸດເຂົາບໍ່ໃຫ້ກໍບໍ່ໄດ້ກິນ. ບໍ່ໄດ້ກິນ ຄັນເຂົາບໍ່ໃຫ້ ແລ້ວຢູ່ຊື່ໆ ບັດນີ້. ຄືໄປຂໍນີ້ ໄປຂໍນ້ຳກອກນີ້ບໍ່? ນ້ຳອິ້ວອັນນີ້. ນ້ຳອິ້ວ ນ້ຳ ແລ້ວກໍມາກິນ. ມາກິນ ມາຕົ້ມກິນ ມານັ້ນກິນ. ອໍ ແລ້ວຢູ່ ແລ້ວເສື້ອຜ້າໜ້າແພນີ້ມີຜູ້ຈັກຊຸດອັນນີ້ນະ? ມີຢູ່. ມີພໍໄດ້ໃຊ້ຢູ່ເນາະ. ໃຊ້ກໍເຂົາເຮີໄດ້. ເຂົາໃຫ້ບໍ່? ຜູ້ນັ້ນໃຫ້ ຜູ້ນີ້ໃຫ້. ເຂົາເຫັນອີ່ຕົນສົງສານ ນະ ເຂົາເຮີນະ ມີແຕ່ເຄິ່ງມາແລ້ວນຳ ມື້ນີ້ເຂົາເຮີ ລູກຫຼານນັ້ນແຫຼະເຮີ ກິນເສື້ອຊົງໄດ້ຢູ່ ເສື້ອຜ້າໄປສັງກະດີ. ພໍໄດ້ໃຊ້ເນາະ. ບໍ່ໄດ້ຊື້ ເຂົາເຮີ. ຄຳວ່າຊື້ ຊື້ເອງນີ້ເຄີຍຊື້ຢູ່ບໍ່? ບໍ່ ບໍ່ມີ. ບໍ່ມີຊື້. ໂຕລະ 10 ພັນກໍບໍ່ໄດ້ຊື້ຈັກເທື່ອ. ບໍ່ ມີແຕ່ເຄື່ອງເກົ່າເຂົາ. ອໍ ມີແຕ່ເຄື່ອງເກົ່າກໍໄດ້. ມີແຕ່ເຄື່ອງມືສອງເພິ່ນເນາະ. ຂະໜາດໝາກພິກແປ້ງນົວຍັງຍາກ ໄດ້ໄປຊື້ເສື້ອຜ້າໄດ້ຈັກຊ່ຳໃດພີ່ນ້ອງ. ເອົາແລ້ວ ບໍ່ມີ ມີແຕ່ເຂົາເຮີ ເຄື່ອງເກົ່າ ເຄື່ອງອັນນັ້ນນັ້ນແຫຼະ. ບໍ່ແມ່ນວ່າຂີ້ໂຕໄດ໋. ອັນນີ້ເຫລອ. ຊາດປູນອນນີ້ກໍບໍ່ໄດ້ຊື້ບໍ່ໄດ້ຫຍັງ ເຈົ້າເມືອງນັ້ນແຫຼະເຮີ ເພິ່ນເຮີແລ້ວກໍເອົາມາ. ເອົາແລ້ວ ຊາດຊິປູນອນກໍເຈົ້າເມືອງເອົາໃຫ້. ແມ່ນ. ເຮັດແນວໃດຈັ່ງຮູ້ກັບເຈົ້າເມືອງອັນນີ້ນະ? ເພິ່ນຢາກເອົາໃຫ້. ເພິ່ນກໍຕິດຕໍ່ວ່າມີບໍ່ ວ່າຄົນທຸກຄົນຍາກວ່າ ເຮົາມາຢູ່ຊວນ. ພີ່ ນ້ອງເພິ່ນເປັນນາຍບ້ານຢູ່ບ້ານນາຫຼາຍ ບ້ານນາຫັງນີ້ແຫຼະ. ອໍ ພີ່ນ້ອງເພິ່ນເປັນນາຍບ້ານ ແລະຕິດຕໍ່ຄົນງານແບບນີ້. ຂ້ອຍເປັນພີ່ນ້ອງກັນກັບພວກອັນພໍ່ບ້ານກັນ ນາຍບ້ານກັນ. ເພິ່ນກໍເລີຍບອກໃຫ້ໄປຢູ່ສວນ ເພິ່ນຫາຄົນທຸກຄົນຍາກໄປຢູ່ສວນເນາະ. ເພິ່ນໃຫ້ເດືອນເທົ່າໃດໄປຢູ່ອັນກ່ອນໆ? ເດືອນລະລ້ານ. ສອງຄົນນີ້ບໍ່? ສອງຄົນລ້ານໜຶ່ງ. ຄົນລະ 500,000. ຄົນລະ 500,000. ເອີ ກິນນຳເພິ່ນ. ໂອ້ ແລ້ວມັນເຫຼືອຫຍັງບາດນີ້? ບໍ່ມີ ບໍ່ມີ. ບໍ່ໄດ້ຫຍັງມາເລີຍ. ບໍ່ໄດ້ຫຍັງ ບໍ່ໄດ້ຫຍັງມາເລີຍ. ໄດ້ໄກ່ສອງສາມໂຕນັ້ນແຫຼະ. ໄດ້ໄກ່ສອງໂຕ. ໄກ່ສອງໂຕ ກັບຊາດພື້ນໜຶ່ງ. ເອີ ຜ້າຫົ່ມສອງໂຕເພິ່ນໃຫ້ນະ. ສ່ຳນັ້ນພີ່ນ້ອງເອີຍ. ໄປທຳງານເປັນປີ. ເອີ ທຳງານເປັນປີໄດ້ອັນໄກ່ສອງໂຕ ໄກ່ສອງໂຕ ຊາດພື້ນໜຶ່ງ ຊາດພື້ນໜຶ່ງ ຜ້າຫົ່ມສອງພື້ນ. ເອີ ໂອ້ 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 ເອົາແລ້ວ ຈັກຊິວ່າຈັ່ງໃດເນາະພີ່ນ້ອງ. ລຳບາກພີ່ນ້ອງເອີຍ. ຖ້າວ່າມີ FC ທ່ານໃດຢາກ ເຂົາເບີກນີ້ນະ. ເອີ ມຸ້ງອັນນີ້ເພິ່ນເບີກໃຫ້. ເອີ ເບີກຢູ່ໃນບ້ານນີ້ເດ້. ອັນນີ້ແຫຼະ. ໂອ້ ແບບເຂົາມາແຈກໃນບ້ານຫັ້ນນະ. ເພິ່ນມາແຈກໃຫ້ ແຈກໃຫ້ຄົນທຸກຄົນຍາກນີ້. ເອີ ເສຍເງິນບໍ່ລະ? ໂຍ ເສຍນັ້ນແຫຼະ ບໍ່ແມ່ນ 4,000 ກີບ ຄືວ່າເສ 4,000 ກີບ. ເອີ 4,000 ກີບ. ໂອ້ ຄ່າມືເຂົາໄດ້ ເຂົາຍ້ອມຢາເດ້. ເອີ ເອີ ເອົານຳອຳນວຍການເຂົານັ້ນແຫຼະ ນຳພໍ່ບ້ານເຂົານັ້ນແຫຼະ. 4,000 ກີບ ມຸ້ງດາງໜຶ່ງນະ. 4,000 ກີບນີ້ ບໍ່ແມ່ນຕິດໜີ້ເຂົາກໍຈະບໍ່ຈັກ ອັນນີ້ເພື່ອຊິໄດ້. ບໍ່ ຈ່າຍແລ້ວ 4,000 ມີຢູ່ເນາະ. ຫາຢືມນີ້ແຫຼະ ຫາລັບອີກ. ເອີ ຫາລັບ ແລ້ວກໍເອົາໄປໃຫ້ເຂົາ ເຂົາໄປເອົາມຸ້ງແລ້ວກໍຈ່າຍໃຫ້ເຂົາໂລດແຫຼະ. ເອີ ທຳອິດເພິ່ນເອົາມຸ້ງຂາວມາໃຫ້ບໍ່? ເອີ ແຕ່ວ່າຍ້ອມຢາ. ບໍ່ ມຸ້ງໃນນີ້ແຫຼະ ເຂົາຍ້ອມຢາ ເຂົາເອົາປະກັນຍຸງເຂົາ. ເອີ ໂໝດມາໃນນີ້. ເອີ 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 ໃຄແຕ່ວ່າຍັງມີເຂົ້າກິນເລັກໆນ້ອຍໆເນາະ. ເອີ ກິນກໍບໍ່ກຸ້ມເນາະ ຍັງເຈັດສອບເນາະ. ເພື່ອຊິຮອດຍາມນາ ເພື່ອຊິຮອດ ປາໂທ້ ເພິ່ນແຮງຈັງຫວະ. ຄັນລູກເຕົ້າມານີ້ແຮງແລ້ວ. ໂອ້ ໂດນໆເພິ່ນຈະມາຢ້ຽມທີໜຶ່ງເນາະ. ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມດອກ. ແຕ່ວ່າເພິ່ນມີຄອບຄົວໃໝ່. ຄືວ່າລະ ຄົນມີຄອບຄົວເນາະ. ເອົາ ບໍ່ຈຳເປັນເຂົາກໍບໍ່ມາເນາະ. ເອີ ໜ້ອຍເທື່ອດອກເຂົາຈັ່ງມານະ ເຂົາກໍຄອບເຂົາຄົວເຂົາ. ແລະຜູ້ລູກທີ່ໄປທຳງານອັນຢູ່ສະຫວັນນີ້ ເພິ່ນກໍເຄີຍຝາກເງິນມາໃຫ້ບໍ່? ໂອ້ຍ ມັນຈະກໍໄປນີ້ ຈະກໍໄປນີ້ ຍັງບໍ່ໄດ້ຮອດເດືອນ. ກໍໄປ ວິດສົງການນີ້ມັນໄປນະ. ອໍ ເພິ່ນໄປເຮັດວຽກເຮັດງານຫຍັງ? ຈັກ ໄປ ຂາຍເຄື່ອງເຮີເວ. ບໍ່ໄດ້ຮຽນໜັງສືບໍ່ລູກສາວ? ຮຽນ. ຮຽນ. ອໍ ບໍ່ມີເງິນສົ່ງນີ້ບໍ່? ເອີ ບໍ່ມີເງິນສົ່ງ ແລ້ວກໍປານນີ້ ລົດຂີ່ກໍບໍ່ມີ. ໂດຍ ອາໄສໄປນຳໝູ່ ມັນເປັນໄດ້ຂັບລົດກະ ຂັບນະເປັນ ຖ້າລົດນະບໍ່ມີ ມ.1 ມັນນະ. ຈັກກໍ ມ.1 ປີນີ້ ກໍເລີຍອອກ ອອກກ່ອນ ກໍເລີຍ ອອກຢູ່ ມ.5 ຈົບ ມ.5 ຈົບ ປ.5 ເນາະ. ເອີ ຈົບ ເອີ ເອີ ຈົບ ປ.5 ເນາະພີ່ນ້ອງ. ຈຳເປັນຍ້ອນມັນບໍ່ມີເນາະ. ກໍຢາກໃຫ້ລູກຮຽນຢູ່ເນາະ ແຕ່ມັນ ຢາກໃຫ້ຮຽນຢູ່ ຈຳເປັນມັນບໍ່ມີ ແລ້ວກໍເລີຍສົ່ງມັນໄປ. ຈັກຊິວ່າຈັ່ງໃດເນາະ. ເພິ່ນໄປກໍຍ້ອນວ່າຢາກໄດ້ຂອງ ເອີ ຢາກໄດ້ນີ້ແຫຼະເນາະພີ່ນ້ອງ. ຢາກໄດ້ຄວາມທຸກຄວາມຈົນ ຢາກໄດ້ ມັນກໍເລີຍໄປ. ໃຫ້ ອັນນັ້ນບໍ່ ອັນບ່ອນເຮັດຢູ່ເຮັດກິນຮະ. ເອີ ນັ້ນແຫຼະເນາະພີ່ນ້ອງ. ໄດ້ໃຊ້ຄຸ ໄດ້ໃຊ້ຄຸກໍມີສອງອັນນັ້ນນະບໍ່? ເອີ ຄຸສອງອັນນັ້ນແຫຼະ. ໝໍ້ກໍສອງໃບເນາະ ໝໍ້ກໍມີສອງໃບເນາະພີ່ນ້ອງ. ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ຄິດວ່າຊິເປັນເຮືອນເພິ່ນໄດ໋ພີ່ນ້ອງ. ຕອນສຸດທ້າຍກໍເປັນເຮືອນເພິ່ນ ເປັນທັງເຮືອນເປັນທັງຖຽງນາ. ເອີ ທັງຖຽງນາ ຢູ່ໃນນີ້ຕະຫຼອດແລ້ງຕະຫຼອດຝົນ 30 ປີເນາະພີ່ນ້ອງ. ປະສົບ ເຮົາແລ່ນຜ່ານແລ້ວເດ້ ແລ່ນຜ່ານໄປຮອດພຸ້ນແລ້ວ. ກໍເລີຍວ່າ ໂອ້ ເບິ່ງກ່ອນວ່າ ຢ່າຄືເຮືອນແທ້ບໍ່ ແນມມາເຫັນຄົນນັ່ງຢູ່ຫັ້ນນະ. ປົກກະຕິເພິ່ນຈະບໍ່ນັ່ງຢູ່ໄດ໋ເນາະ ຕະຫຼອດແລ້ງ. ກໍເລີຍແວະເຂົ້າມາເນາະພີ່ນ້ອງເນາະ. ໃຄຢູ່ເພິ່ນບໍ່ໄປຫາຢູ່ຫາກິນ ຖ້າເພິ່ນໄປແຮງບໍ່ພໍ. ເອີ ບໍ່ພໍ. ພໍແລ້ວ ເລີຍມາຖາມ ກໍເລີຍຮູ້ຈັກ ແລ້ວກໍໄປຫາກິນແລ້ວ ຄັນບ່າຍແລ້ວ. ນີ້ກຳລັງແດດ ນີ້ກໍຊຶງນີ້ກ່ອນ ຊຶງກ່ອນເນາະ. ເອີ ຊຶງກ່ອນ ກໍເລີຍຮູ້ຈັກເລື່ອງລາວເນາະພີ່ນ້ອງເນາະ ວ່າສຸດທ້າຍແລ້ວເປັນເຮືອນເພິ່ນເນາະພີ່ນ້ອງ. ກໍພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະເນາະພີ່ນ້ອງ ຖ້າວ່າມີໂອກາດ ໂດຍ ໄດ້ເຂົ້າມາຫາເພິ່ນ ຫຼືວ່າຜ່ານມາກະ ບາງທີອາດຈະມີຂອງມາຕ້ອນມາຝາກເພິ່ນເນາະພີ່ນ້ອງ ເປັນ ໂດຍ ປາແດກແປ້ງນົວບໍ່ເນາະ ຫຼືວ່າຜູ້ໃຫຍ່ໃຈດີຄົນໃດຢາກຊ່ອຍເຫຼືອເພິ່ນເນາະພີ່ນ້ອງເນາະ ຫຍັງກໍແລ້ວແຕ່. ອີຫຍັງກໍໄດ້ເນາະພີ່ນ້ອງເນາະ. ຢູ່ນີ້ຕະຫຼອດປີຕະຫຼອດແລ້ງ. ກໍຄືໂຊລາເຊວນີ້ເພິ່ນເອົາຢູ່ເພິ່ນວ່າ ຄັນຊ່ອຍບໍ່ເສຍເງິນເນາະ. ຄັນເສຍເງິນນີ້ເພິ່ນບໍ່ເອົາ. ຄັນເສຍເງິນນີ້ບໍ່ເອົາ. ກັບໄຟຟ້ານີ້ເພິ່ນກໍບໍ່ເອົາເພິ່ນວ່າ ເພິ່ນຢ້ານບໍ່ມີເງິນ ບໍ່ມີເງິນ ເສຍຄ່າໄຟຟ້າ. ເສຍຄ່າໄຟແຫຼະ. ເນາະພີ່ນ້ອງເນາະ. ກໍປະມານນີ້ແຫຼະເນາະພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍແວະວຽນເຂົ້າມາຫາເພິ່ນເນາະ ກໍພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ຊິມາຫາໃໝ່ເດີແມ່ເດີ ທັງພໍ່ເດີ. ເອົາ ສະບາຍດີເດີ. ໂດຍ ໂດຍ ສະບາຍດີ.